ປ້ອງປາຍເບິດສູ່ຜູ້ສູ່ຄົນເດີ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດເນາະ. ມື້ນີ້ກໍມາພົບກັບພໍ້ກັນແລ້ວເນາະ ກັບຊ່ອງສາວໄທສາວລາວເຊໂນ ພີ່ນ້ອງ. ສາວໄທຫາກະເຊົາໄຂ້ເດີພີ່ນ້ອງເດີເນາະ ຫຼາຍມື້ອາດຈະບໍ່ໄດ້ລົງຄລິບໃຫ້ພີ່ນ້ອງ FC ເບິ່ງເນາະ ເປັນແນວໃດແດ່ກະຄອມເມັນໃຫ້ສາວໄທຟັງແດ່ເດີທຸກຄົນເດີເນາະ. ເປັນແນວໃດຝັ່ງໄທ ຝົນຕົກດີຢູ່ບໍ່ເນາະພີ່ນ້ອງເນາະ. ທາງນີ້ກະເລີ່ມມືດຄຶ້ມແລ້ວພີ່ນ້ອງ. ຄລິບນີ້ສາວໄທກະຊິພາພີ່ນ້ອງ FC ນະ ໄປເກັບໝາກບວບ ແລ້ວກະເອົາໄປຂາຍຢູ່ຕະຫຼາດເນາະພີ່ນ້ອງເນາະ ເອົາໄວ້ເປັນເງິນໄປຊື້ຢາໃຫ້ສາວໄທກິນເອງນີ້ແຫຼະເນາະພີ່ນ້ອງເນາະ. ມື້ວານນີ້ກະບືນໄປເກັບໝາກບວບ ແລ້ວກະໄປຂາຍຢູ່ຕະຫຼາດໄດ້ປະມານ 60 ພັນພີ່ນ້ອງ ກະໄດ້ຢາມາຢູ່ສາມຢ່າງເນາະພີ່ນ້ອງເນາະ. ຊ່ວງນີ້ກະອາກາດກະປ່ຽນແປງ ຜູ້ໃດທີ່ວ່າເປັນຫວັດເປັນໄອກະ ຫຼືວ່າຍັງບໍ່ທັນໄດ້ເປັນກະຮັກສາສຸຂະພາບກັນແດ່ເດີທຸກຄົນເດີເນາະ. ແນວໃດກະແນວເນາະພີ່ນ້ອງເນາະ ໄປຕິດຕາມນຳກັນຕອນຕໍ່ໄປ. ສາວໄທຊິໄປຕະຫຼາດ ໄປເບິ່ງຕະຫຼາດຕາລີເນາະ ເຫັດອອກຫຼາຍສ່ຳໃດແລ້ວ ຫຼືວ່າເປັນຈັ່ງໃດແລ້ວເນາະ. ສາວໄທບໍ່ໄດ້ອອກໄປຫຼາຍມື້ແລ້ວພີ່ນ້ອງ ຢູ່ແຕ່ນາເນາະ ອາດຊິແບບຊຸບໆໂຊມໆ ເມື່ອຍໆແດ່ເດີພີ່ນ້ອງເດີ. ແນວໃດກະອົດເບິ່ງອົດຊົມນຳກັນເດີພີ່ນ້ອງເດີເນາະ. ໄປ ໄປເບິ່ງນຳກັນເລີຍເນາະພີ່ນ້ອງເນາະ ສາວໄທຊິໄດ້ໝາກບວບຫຼາຍປານໃດໄປຂາຍມື້ນີ້ ຊິໄດ້ຈັກກີບຈັກອັດນະພີ່ນ້ອງເນາະ. ມື້ນີ້ກະວ່າຊິແວ່ໄປຊື້ນ້ຳເຢັນໆກິນຢູ່ຮ້ານອັນເອື້ອຍນິດໜ້ອຍນະພີ່ນ້ອງ ຈັກວ່າເພິ່ນຊິຢູ່ຫຼືບໍ່ກັບອ້າຍສະລົມຫັ້ນນະ ກະໄປແວ່ເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ແຕ່ວ່າການຂາຍຂອງເຮົານີ້ກະຈະເປັນການຂາຍສົ່ງເນາະພີ່ນ້ອງເນາະ ກະໄປຂາຍຢູ່ທີ່ຕະຫຼາດແລງເຊໂນຄືເກົ່າຄືເດີມພີ່ນ້ອງ. ແລ້ວກະມາຈອດລົດຖ່າຍຄລິບໃຫ້ພີ່ນ້ອງເນາະ ຄິດຊວດວ່າ ໂອ້ ເຮົາຍັງບໍ່ທັນໄດ້ຖ່າຍຄລິບໃຫ້ພີ່ນ້ອງ FC ຫຼາຍມື້ແລ້ວເນາະພີ່ນ້ອງເນາະ. ເຫດຜົນທີ່ວ່າສາວໄທບໍ່ໄດ້ສູ້ໄດ້ລົງຄລິບເນາະ ອັນສາວໄທກະເປັນໄຂ້ພີ່ນ້ອງເອີຍ ຊ່ວງນີ້ຫາເປັນໄຂ້ ແລ້ວກະຫາກະສ່ວງ ພໍດີລົງໄປເກັບໝາກບວບ ເອົາໄປຂາຍນະພີ່ນ້ອງເນາະ. ມື້ວານມື້ຊືນນີ້ກະເກັບໝາກບວບໄປຂາຍ ບືນໄປຂາຍໄດ້ 60 ພັນພີ່ນ້ອງ ໄປຊື້ຢູ່ຊື້ຢາມາ. ມື້ນີ້ກະໄຄແດ່ແລ້ວ ກະເກັບເອົາໃໝ່ອີກນະພີ່ນ້ອງເນາະ ໄປອັນຂາຍຕະຫຼາດແລງພຸ້ນແຫຼະ. ຝາກກະໄປຂາຍ ເຮົາຂາຍແບບວ່າ ໄປຝາກຂາຍພີ່ນ້ອງ ໄປຝາກຂາຍນຳແມ່ສ່ຽວທີ່ວ່າເພິ່ນເຄີຍເອົາເຫັດໃຫ້ເຮົາໃນມື້ນັ້ນນະພີ່ນ້ອງເນາະ. ຫຼາຍໆຄົນກະຄືຊິຈື່ໄດ້ໃນຄລິບ ຖ້າວ່າໃຜເບິ່ງຈົນຈົບນະພີ່ນ້ອງເນາະ. ແລ້ວເຮົາກະຊິໄປແວ່ຊື້ອັນນ້ຳນະພີ່ນ້ອງເນາະ ໄປຕິດຕາມນຳກັນ ໄປແວ່ຊື້ນ້ຳຢູ່ຮ້ານເອື້ອຍນິດໜ້ອຍນະພີ່ນ້ອງເນາະ. ນ້ຳເຢັນໆເນາະພີ່ນ້ອງ. ສາວໄທຢາກກິນຊາຂຽວ ບໍ່ຮູ້ວ່າອ້າຍສະລົມລາວຊິໄປຢູ່ຮ້ານເອື້ອຍນິດໜ້ອຍບໍ່ ຫຼືວ່າຊິຢູ່ໃສນະພີ່ນ້ອງເນາະ. ກະຖ້າຕິດຕາມນຳກັນຕອນຕໍ່ໄປວ່າເຮົາຊິໄດ້ພົບອ້າຍສະລົມຫຼືບໍ່ນະພີ່ນ້ອງເນາະ. ເພາະວ່າມື້ວານນີ້ ກາຍເມືອເຮືອນຍັງບໍ່ທັນໄດ້ຖ່າຍຄລິບພີ່ນ້ອງ ເອົາໝາກບວບໄປສົ່ງ ແລ້ວກະໄປຊື້ຢາເນາະ ກັບມາບໍ່ມີເຫື່ອມີແຮງ ໂທລະສັບກະບໍ່ໄດ້ຖືໄປພີ່ນ້ອງ ກະເລີຍວ່າມື້ໜ້າຈັ່ງຊິມາແວ່ຫາເອື້ອຍນິດໜ້ອຍ ແລ້ວຈັ່ງຊິຖ່າຍເນາະ. ມື້ໜ້າບໍ່ໄຫວແຮງ ພາວຂັບລົດມາ ແລ້ວກະມານອນຢູ່ຖຽງນະພີ່ນ້ອງເນາະ ເກືອບຫ້ອຍສາຍນ້ຳເກືອພີ່ນ້ອງ. ໄປພີ່ນ້ອງໄປ ດຽວສາວໄທຊິພາພີ່ນ້ອງຂັບລົດອອກໄປທາງນອກນະພີ່ນ້ອງເນາະ. ອັນນີ້ທົ່ງໄຮ່ທົ່ງນາສາວໄທກະ ຫົນທາງໃຫຍ່ກັບນາສາວໄທກະໄກກັນກະປະມານ 2 ຫຼັກນະພີ່ນ້ອງເນາະ ຫຼືວ່າຫຼັກໜຶ່ງ ປະມານນີ້ແຫຼະ ຫຼັກກວ່າໆພີ່ນ້ອງ. ກະບໍ່ໄກຈາກທາງໃຫຍ່ປານໃດເນາະພີ່ນ້ອງເນາະ ແຕ່ກະບໍ່ໄດ້ໃກ້ພີ່ນ້ອງ ແປັບໜຶ່ງກະຮອດແລ້ວເນາະ. ໄປພີ່ນ້ອງໄປ ເຮົາກະອອກໄປເລີຍເນາະ ອອກທາງເດີ່ນຍົນຄືເກົ່ານີ້ແຫຼະພີ່ນ້ອງ. ໄປຕິດຕາມນຳກັນເດີເນາະ ຊິເປັນແນວໃດ. ສາວໄທກະຊິໄປແວ່ຊື້ຕຳມາກິນຕອນເພນເລີຍ ພໍໃຫ້ຕົວເອງເຊົາ ໃຫ້ມັນສ່ວງໃນປາກຫັ້ນນະພີ່ນ້ອງ ໃຫ້ມັນສົ້ມໆເຜັດໆໃນປາກເນາະພີ່ນ້ອງເນາະ. ເຮີ້ຍ ເວົ້າມາແລ້ວກະອືນນ້ຳລາຍເນາະ ໄປເບິ່ງນຳກັນເນາະ. ຮ້ານຕຳກະໃກ້ໆກັບທາງອອກນີ້ແຫຼະພີ່ນ້ອງ ແຕ່ແນວໃດກະໄປສົ່ງບວບ ແລ້ວກະເອົາເງິນມາກ່ອນ ແລ້ວກະຈັ່ງໄປຊື້ເນາະພີ່ນ້ອງເນາະ ຈັ່ງໄປຊື້ຕຳເນາະ. ໄປ ເຮົາອອກໄປນຳກັນເລີຍເດີພີ່ນ້ອງເດີ. ນ້ອງບວບສາວໄທເນາະ ເອົາມາກະໄດ້ບໍ່ຫຼາຍດອກພີ່ນ້ອງ ປະມານ 2-3 ໂລນີ້ແຫຼະເນາະ. ກະເພິ່ນຂາຍກະໄປເຮັດເປັນກອງເປັນກອງຂາຍພີ່ນ້ອງ. ອອກທາງເກົ່າທາງເດີມເນາະ ອອກທາງນ້ອຍ ອອກລັດໄປທາງເດີ່ນຍົນເນາະພີ່ນ້ອງ ຄືເກົ່າ ຫຼືວ່າບາງຄົນກະເອີ້ນເດີ່ນບິນ ບາງຄົນກະເອີ້ນເດີ່ນຍົນເດີພີ່ນ້ອງເດີ. ທາງນີ້ນະ ລັດອອກໄປທາງກອງຂີ້ເຫຍື້ອ ແຖວນີ້ກະເລີ່ມຫວ່ານກ້າແລ້ວເດີພີ່ນ້ອງເດີ ແຕ່ສ່ວນຫຼາຍເພິ່ນກະຢອດຄືກັນນະພີ່ນ້ອງເນາະ ຢອດຢູ່ແລ້ວກະດຳແດ່ນະພີ່ນ້ອງເນາະ. ຊ່ວງນີ້ກະຢອດທາງນີ້ກະມັນກະງາມແດ່ແລ້ວ ເພາະວ່າຝົນດີປີນີ້ພີ່ນ້ອງເອີຍ ໃຜຢອດກະພໍຊິໄດ້ຢູ່ດອກ ແຖວນີ້ມັນງາມເດ້. ແຖວນາສາວໄທ ໂອ້ຍ ຍອມໆ ພີ່ນ້ອງ ຄືຊິບໍ່ງາມ ຢອດກະບໍ່ໄດ້ຄືໝູ່ດອກພີ່ນ້ອງເອີຍ. ຄົນທ່ຽວໄຮ່ທ່ຽວນາວືນວັນວືນວັນແຕ່ເຊົ້າໆເນາະ. ອັນນີ້ຫານມັນເພນແລ້ວພີ່ນ້ອງ. ອອກທາງເກົ່າທາງເດີມເນາະ ເອົາບວບໄປສົ່ງພີ່ນ້ອງ. ທ້ອງຟ້າກະແຈ່ມໃສກະດອກກະເດຍ ບັດຂ້າງພຸ້ນເພິ່ນວ່າມືດແທ້ມືດວ່າພີ່ນ້ອງເອີຍ. ແຕ່ທາງສາວໄທນີ້ຮ້ອນແທ້ຮ້ອນວ່າເນາະ. ຂົາເຫັນສາວໄທຖ່າຍຄລິບ ເຂົາແນມໜ້າສາວໄທ ສາວໄທຕົກໃຈເບິດ. ຄັນຊິບອກວ່າສາວໄທອັນເຮັດພຽງເດ້ ຂັບລົດກະຫຼິ້ນໂທລະສັບ ເພິ່ນວ່າເນາະ. ຄົນອັນຢູ່ລາວກະສ່ວນຫຼາຍກະເຮັດຢູ່ຢູທູບນະ ບາງຄົນກະຊິບໍ່ຮູ້ຈັກຫັ້ນນະພີ່ນ້ອງ ວ່າເຮົາຖ່າຍຢູທູບຫຼືບໍ່. ບາງຄົນກະຄິດວ່າເຮົາຫຼິ້ນໂທລະສັບຕິບໍ່ເນາະ. ແນມ ສາວໄທກະຄິດຂີ້ງໍ້ຢູ່ເນາະ ເຂົາຊິວ່າສາວໄທເປັນບ້າບໍ່ ຫຼິ້ນໂທລະສັບແລ້ວກະຂັບລົດໄປນຳນະພີ່ນ້ອງ. ອັນນີ້ກະທາງອອກເນາະ ຂ້າງໆກະເປັນຄ້າຍທະຫານພີ່ນ້ອງ. ອຸ້ຍ ທາງນັ້ນມືດໆໆອີ່ຫຼີເນາະ ໜ້າຈະແມ່ນທາງດົງເຫັນພຸ້ນແຫຼະເນາະ ເຂົາຄືຊິໄດ້ຜົນດີ ແຕ່ລະມື້ຫາມືດຝົນຫາມາແຕ່ທາງພຸ້ນເນາະພີ່ນ້ອງ. ດົງເຫັນຫາເຂົາໄດ້ນ້ຳໄດ້ພີ່ນ້ອງເອີຍ ບ້ານສາວໄທຫາໄດ້ຢູ່ ໄດ້ໜ້ອຍໜຶ່ງພີ່ນ້ອງ. ງົວຄວາຍກະຍັງປ່ອຍເນາະ ຍາມນີ້ເນາະ ເຂົາປະກາດໃຫ້ອັນຜູກແລ້ວເນາະ ກະຍັງມີບາງໂຕທີ່ວ່າຍັງຈັບບໍ່ໄດ້ເນາະ ສ່ວນຫຼາຍກະເປັນລູກງົວທີ່ວ່າຍັງຄ້ອງບໍ່ໄດ້ເນາະ ມັນລັກພີ່ນ້ອງເອີຍ. ເລີ່ມຊຸ່ມເລີ່ມເຢັນ ເລີ່ມອັນຫຍ້າປົ່ງຫຼາຍເນາະພີ່ນ້ອງເນາະ ເລີ່ມຂຽວແລ້ວ ຮູ້ສຶກວ່າສົດຊື່ນຂຶ້ນຫຼາຍກວ່າຊ່ວງກ່ອນໆທີ່ມັນຮ້ອນໆເນາະ ຍາມແລ້ງພີ່ນ້ອງເອີຍ. ສາວໄທມັກຍາມຝົນທີ່ສຸດເລີຍ ເຖິງວ່າທາງຈະເປື້ອນ ແຕ່ວ່າມັນກະບໍ່ຮ້ອນແຮງເນາະພີ່ນ້ອງເນາະ ທຳມະດາ. ໄປພີ່ນ້ອງ ດຽວອອກທາງໃຫຍ່ແລ້ວເນາະ ສາວໄທອອກທາງໃຫຍ່ແລ້ວ ແລ້ວກະປິດໂທລະສັບກ່ອນເດີ ເພາະວ່າຢ້ານລົດຕຳເນາະ. ຕອນນີ້ສາວໄທກະມາຮອດຮ້ານຕຳເດີ່ນບິນແລ້ວເນາະທຸກຄົນ ຊື້ຕຳໃຫ້ເຂົາເຈົ້າພວກໄຖນາພີ່ນ້ອງເອີຍ. ປານນີ້ຈັກຂຶ້ນຫຼືຍັງ ທຸກຢ່າງ 30 ພັນພີ່ນ້ອງ ພໍກິນເດີພີ່ນ້ອງເດີເນາະ. ໃຜຜູ້ໃດໄກໄປໄກມາກະມາແວ່ຮ້ານເພິ່ນເດີເນາະ ຢູ່ໃນພີ່ນ້ອງ ຮ້ານເພິ່ນກະຕິດຖົງເລີຍ. ສາວໄທກະຫາກະສ່ວງໄຂ່ແປັບໜຶ່ງເນາະ ພໍດີມາແລ້ວກະມາກິນຕຳໃສ່ເລີຍພີ່ນ້ອງ. ນີ້ທຸກຄົນໄດ້ແລ້ວເນາະ ສາວໄທວ່າຊິໄປຊື້ອັນນ້ຳຢູ່ຮ້ານເອື້ອຍນິດໜ້ອຍ ຜິດສັນຍາ ຊ້ຳບໍ່ເຫັນອ້າຍສາໂລມ ເອື້ອຍນິດໜ້ອຍກະຈັກໄປໃສເນາະ ປິດຮ້ານ ໜີສາວໄທບໍ່ຈັກນີ້. ຊື້ນ້ຳກ້ອນເນາະ ໄປໄວ້ກິນເຢັນໆໃຫ້ຄົນໄຖນາ. ໄປພີ່ນ້ອງ ໄປເບິ່ງທົ່ງໄຮ່ທົ່ງນາສາວໄທນຳເນາະ ວ່າຊິຂຽວງາມສ່ຳໃດ. ຕອນນີ້ຍາວໆ ແລ້ວທິດໜ້າກະຊິດຳແລ້ວພີ່ນ້ອງເອີຍ ໄປກັນເລີຍເນາະ. ໂອ້ ແມ່ສາວໄທກະແລ່ນເອົາງົວເອົາຄວາຍນະພີ່ນ້ອງເນາະ ເມື່ອກີ້ນີ້ກະເອົາແບ້ເຂົ້າເລີຍ ແລ່ນໆ ພີ່ນ້ອງ ເຮົາກະໄປກູ້ເຄື່ອງກ່ອນເນາະ. ໂອ້ ຟ້າຝົນມາແລ້ວ ໂອ້ ຫຼາຍແທ້ຫຼາຍວ່າ ມືດຝົນກະໄດ້ ຈັກວ່າຊິຕົກແຮງບໍ່ຈັກເນາະພີ່ນ້ອງເນາະ. ສາວໄທວ່າ ເຫັດຊິອອກອີກບໍ່ ມື້ນີ້ກະເຫັດຖ່ານອອກແລ້ວເດ້ເນາະ ເຫັດຖ່ານອອກແລ້ວ ມື້ນີ້ກະຖົງໂລໜຶ່ງ 70-80 ບໍ ຄັນຈື່ບໍ່ຜິດເນາະ ຄັນບໍ່ວ່າແສນປາຍພຸ້ນນະພີ່ນ້ອງ. ອຸ້ຍ ຟ້າຮ້ອງພີ່ນ້ອງ ຟ້າຮ້ອງແຮງ ສາວໄທຂໍປິດອັນໂທລະສັບກ່ອນເດີພີ່ນ້ອງເດີເນາະ ຢ້ານ ປິດໂທລະສັບກ່ອນພີ່ນ້ອງ ຫາເກັບເຄື່ອງເກັບຂອງກ່ອນເດີພີ່ນ້ອງເດີເນາະ. ດຽວຊິຖ່າຍອັນຕອນຝົນຕົກໃຫ້ພີ່ນ້ອງ FC ເບິ່ງ. ອຸ້ຍ ຄືຊິຕົກແຮງຫຼືວ່າຕົກຄ່ອຍນະເນາະ ຖ້າເບິ່ງນຳກັນເດີວ່າຊິສ່ຳທາງຝັ່ງໄທຫຼືບໍ່ນະພີ່ນ້ອງເນາະ. ໂອ້ຍ ຢ້ານແທ້ໆເດ້ນີ້ ຝົນຕົກມາແບບຊີ້ນະ ກະຢ້ານນະພີ່ນ້ອງເນາະ ມືດແຮງອີ່ຫຼີ. ແດດມາອີກແລ້ວພີ່ນ້ອງເນາະ ຝົນຫາກະຕົກເມື່ອກີ້ນີ້ ໄປບຸດດຽວພີ່ນ້ອງ ຜູ້ດີແລ່ນໄປເອົາງົວເນາະ ຊື້ເຄື່ອງປຽກພໍຊຸ່ມໆ ພໍກະເທີນພີ່ນ້ອງ. ຝົນກະຕົກພໍໄຫຼແບ້ຊື່ໆ ພີ່ນ້ອງເອີຍ ພໍໃຫ້ແມ່ສາວໄທກັບສາວໄທເອົາສັດເຂົ້າຄອກນະພີ່ນ້ອງເນາະ. ຕອນນີ້ກະ ໂອ້ ມາລູກໃໝ່ອີກແລ້ວພີ່ນ້ອງ ໂອ້ ທາງຫຼັງສາວໄທນະພີ່ນ້ອງ ເຫັນບໍ່? ຝົນຕົກແດດ ແດດຕົກ ແດດຕົກຢູ່ນີ້ເນາະພີ່ນ້ອງເນາະ ເຂົ້າຊິງາມເພິ່ນວ່າຊັ້ນເນາະພີ່ນ້ອງເນາະ. ເປັນແນວໃດພີ່ນ້ອງ ທາງຝັ່ງໄທຍາວຫຼືບໍ່ກ້າ? ດຽວສາວໄທຊິໄປອ້າງກ້າໃຫ້ພີ່ນ້ອງ FC ເບິ່ງເນາະວ່າ ກ້າສາວໄທມັນຍາວສ່ຳໃດ. ກ້າສາວໄທຫັ້ນປະມານທິດໜ້າກະຊິໄດ້ດຳແລ້ວເດີພີ່ນ້ອງເດີ. ຜູ້ໃດທີ່ວ່າຢາກມາດຳນາຊ່ອຍສາວໄທກະ ສາວໄທຍິນດີຫຼາຍໆເນາະ ທີ່ມາດຳນາຊ່ອຍສາວໄທເດີພີ່ນ້ອງເດີ. ອຸ້ຍ ທາງຫຼັງອະ ມືດແຮງເລີຍ ມືດເປັນຕາຢ້ານແບບເມື່ອກີ້ນີ້ເລີຍ ແຕ່ວ່າບໍ່ຕົກປານໃດເນາະພີ່ນ້ອງເນາະ ຕົກກະບໍ່ແຮງ ມີລົມ ສ່ວນຫຼາຍລົມແຮງໆ ຊະເປັນຕາຢ້ານ ມືດກະມືດແທ້ມືດວ່າພີ່ນ້ອງ. ໄປ ເຮົາໄປເບິ່ງຕາກ້ານຳພີ່ນ້ອງເນາະ ຕົກແດດຕົກແດດຢູ່ນີ້ແຫຼະພີ່ນ້ອງເອີຍ ເພື່ອຊິຄ່ຳເນາະ 4 ໂມງ 5 ໂມງກະຍັງມີແດດຢູ່ເດີນະ ອັນແຖວນາສາວໄທນະພີ່ນ້ອງ. ຄ່ຳຊິ ຜູ້ຈົນ 6 ໂມງພຸ້ນແຫຼະພີ່ນ້ອງ ຈົນຕາເວັນຕົກດິນອະລີອະລໍພຸ້ນແຫຼະ ຈັ່ງຊິວ່າເບິດແດດນະພີ່ນ້ອງເນາະ. ກະພໍດີເອົາອັນສັດເຂົ້າຄອກ ໂອ້ຍ ພໍກະເທີນເກັບເຄື່ອງ ຮຸບເຂົ້າຮຸບອອກຢູ່ນີ້ນະພີ່ນ້ອງເນາະ. ໄປ ແນວໃດກະຢ່ານະພີ່ນ້ອງເນາະ ທຳມະຊາດກະເປັນແບບນີ້ແຫຼະພີ່ນ້ອງ ບໍ່ວ່າມັນຊິເປັນແນວໃດກະທຳມະຊາດ ແຕ່ເຮົາດັດແປງມັນບໍ່ໄດ້ນະພີ່ນ້ອງເນາະ. ມັນຊິເປັນແບບໃດກະປ່ອຍໃຫ້ມັນເປັນໄປ ມັນຊິແລ້ງບໍ່ ຫຼືມັນຊິຕົກ ຫຼືວ່າມັນເປັນແນວໃດເນາະ ກະສຸດແລ້ວແຕ່ເພິ່ນຊະ ເຮົາດັດແປງແກ້ບໍ່ໄດ້ນະພີ່ນ້ອງເນາະ. ສິ່ງທີ່ເຮົາແກ້ໄດ້ກະຄື ຮຸບເຄື່ອງ ຮຸບຂອງເຂົ້າເນາະ ອັນໃດມັນ ມັນຕາກຝົນບໍ່ໄດ້ກໍຮີບຮຸບເຂົ້ານະພີ່ນ້ອງເນາະ. ໜໍ່ໄມ້ເດ້ ບໍ່ໄດ້ກິນແກງໜໍ່ໄມ້ຫຼາຍມື້ແລ້ວພີ່ນ້ອງ. ໜໍ່ໄມ້ກະເພິ່ນສັບໄປ ເພິ່ນກະເອົາໄປຕົ້ມນະພີ່ນ້ອງເນາະ ເອົາໄປຕົ້ມຈ້ຳແຈ່ວອັນກະປິກິນພີ່ນ້ອງເອີຍ. ກະຍັງບໍ່ທັນໄດ້ໄປແກງໄປຫຍັງເນາະ ໜໍ່ແໜງກະຫຼາຍຢູ່ພີ່ນ້ອງ ພໍໄດ້ກິນຢູ່ ພໍໄດ້ແກງຢູ່ເນາະ. ແດດອີກແລ້ວພີ່ນ້ອງເອີຍ ຕົກແດດ ຕົກແດດນີ້ແຫຼະພີ່ນ້ອງ. ທາງຝັ່ງໄທເປັນຈັ່ງໃດເດ? ທາງນີ້ກໍມີມືດໂພນອີກແລ້ວ ນີ້ເດ້ ມືດອີກແລ້ວນີ້ ກັບມາມືດອີກແລ້ວ. ແຈ້ງກີ້ໜຶ່ງແລ້ວກໍກັບມາອີກເນາະ. ຕົກ ຕົກ ຕົກລົງມາເທວະດາເອີຍເນາະ ຊິດຳນາແລ້ວ ທິດໜ້າສາວໄທກໍຊິດຳແລ້ວ ຮີບຕົກລົງມາໄວໆແດ່ ແຮ່ງຢາກໄດ້ນ້ຳໃສ່ນານີ້ເນາະ ບົກເບິດແລ້ວພີ່ນ້ອງເອີຍ. ມື້ວານມື້ຊືນນີ້ກະໄດ້ດູດນ້ຳໃສ່ໄຮ່ນາເນາະພີ່ນ້ອງ ເພາະວ່າກ້າສາວໄທມັນຊິຕາຍ ຈັ່ງໃດມັນຂາດນ້ຳເນາະ ມັນຊິບໍ່ງາມ ມັນຊິຂາດ ອັນ ມັນຊິເປັນແບບຂອນແຂນເຫຼືອງໆເນາະພີ່ນ້ອງເນາະ. ທົ່ງນາສາວໄທກະເບິ່ງຍາມໃດກະ ໂອ້ ເນາະ ສະອອນພີ່ນ້ອງ ຄືຊິເຢັນແຕ່ບໍ່ເຢັນ ສະອອນກ້າຊື່ໆ ມັນຂຽວມັນງາມນະພີ່ນ້ອງເນາະ. ແຕ່ວ່າກ້າຜູ້ອື່ນກໍຊິງາມກວ່າກ້າສາວໄທຢູ່ດອກ ກ້າສາວໄທນະມັນຫ່າງພີ່ນ້ອງເດ້ ມັນບໍ່ຖີ່ປານໃດພີ່ນ້ອງເອີຍ ຫ່າງຫຼາຍ. ຍັງບໍ່ທັນໄດ້ອັນເບິ່ງໄຮ່ຕໍ່ໄປ ຜູ້ໄຮ່ແຖວເທິງເນາະ ຄືຊິຖີ່ດອກ ແຕ່ວ່າຢູ່ໃກ້ນາໃກ້ຖຽງເຈົ້າຂອງນີ້ ມັນມີເປັດມີໄກ່ແບ້ແດ່ ມີສັດແດ່ເນາະ ມັນກະຕົກກ່ອນໝູ່ແດ່ ນົກກະຈັບຢູ່ແຖວອັນສາຍໄຟນີ້ກະລົງມາກິນພີ່ນ້ອງ. ມັນກະຂະຫຼອນຂອນແຂນໄປເນາະພີ່ນ້ອງເນາະ ແນວໃດກະຢ່າມັນ ຫວ່ານຫຼາຍຕາຢູ່ພີ່ນ້ອງ ແຕ່ວ່າຫຼຸດລົງກວ່າປີກ່ອນໆເນາະ ປີກ່ອນໆກະ 10 ປາຍຕາບໍ 9 ຕາບໍຊີ້ ເຮົາກະຫຼຸດລົງມາ ປີນີ້ກະເປັນ 8 ຕາ 7 ຕາເນາະພີ່ນ້ອງເນາະ. ອີງຕາມຄວາມສາມາດຂອງເຮົາດຳໄດ້ ແລ້ວກະອີງຕາມຄວາມມັນງາມໄຖນາ ແລ້ວກະທີ່ເຫຼືອກະຄືໄວ້ປູກ ຜູກສັດເນາະພີ່ນ້ອງເນາະ ມັນອອກແມ່ແຜ່ລູກ ແມ່ສາວໄທລ້ຽງໄວ້ເນາະ. ແດດພຸ້ນ ທາງນັ້ນກະແດດ ທາງນີ້ກະຮົ່ມເດ້ພຸ້ນ. ພີ່ນ້ອງ ຮຸບອອກຮຸບເຂົ້າເນາະພີ່ນ້ອງເນາະ ພໍກະເທີນ. ຄອມເມັນໃຫ້ສາວໄທແດ່ເດີ ສາວໄທກະເປັນໄຂ້ເນາະ ກະຊິເຈັບໆຄໍໜ້ອຍໜຶ່ງ. ຜູ້ໃດທີ່ວ່າເບິ່ງຄລິບສາວໄທແລ້ວບໍ່ໄດ້ເຫັນສາວໄທຫຼາຍມື້ກະທັກຖາມກັນໄດ້ເດີພີ່ນ້ອງເດີ. ສາວໄທກະຢູ່ຕາມໄຮ່ຕາມນານີ້ແຫຼະເນາະພີ່ນ້ອງເນາະ ບໍ່ໄດ້ໄປທ່ຽວໄປໃສດອກພີ່ນ້ອງ. ສຳລັບໃຜທີ່ວ່າເບິ່ງຈົນຈົບຄລິບ ສາວໄທຂໍກາບຂອບໃຈຫຼາຍໆເນາະພີ່ນ້ອງ FC ເບິດທຸກຄົນເນາະ ທັງຄົນທີ່ວ່າຄອມເມັນ ຄົນທີ່ວ່າບໍ່ຂ້າມໂຄສະນາເພື່ອສ້າງລາຍໄດ້ໃຫ້ສາວໄທ ກະຂອບຄຸນເບິດຄູ່ຄົນເລີຍເນາະພີ່ນ້ອງເນາະ ທັງຜູ້ຕິດຕາມ ກົດຕິດຕາມເນາະພີ່ນ້ອງເນາະ ຜູ້ຕິດຕາມທັງຄົນເກົ່າຄົນໃໝ່ທີ່ວ່າເບິ່ງຄລິບສາວໄທກະເບິ່ງໄປກ່ອນເນາະພີ່ນ້ອງ ວ່າສາວໄທຊິໄປຖ່າຍຄລິບທາງໃດແດ່. ແຕ່ວ່າຕອນນີ້ຫາເອົາໃນໄຮ່ໃນນາສາກ່ອນເນາະພີ່ນ້ອງ ຍາມໄຮ່ຍາມນາ ດຽວຊິຖ່າຍບັນຍາກາດງາມໆແບບຊີ້ໃຫ້ພີ່ນ້ອງ FC ເບິ່ງຄູ່ຄລິບຄູ່ຄລິບເນາະພີ່ນ້ອງເນາະ. ເພາະວ່າຫຼາຍໆຄົນຫັ້ນນະ ບາງຄົນເຂົາບໍ່ໄດ້ເຮັດນາເນາະພີ່ນ້ອງ ເຂົາກໍຢາກເບິ່ງທົ່ງໄຮ່ທົ່ງນາ ເຂົາຢາກເບິ່ງທຳມະຊາດບ້ານນາ ເພາະວ່າຢູ່ທາງຝັ່ງໄທເພິ່ນກໍຈະເລີນ ຈະເລີນຫຼາຍແລ້ວເນາະພີ່ນ້ອງ ຫາເຮັດທົ່ງໄຮ່ທົ່ງນາແບບຊີ້ມັນກະຄ່ອນຂ້າງທີ່ຈະຍາກເນາະພີ່ນ້ອງເນາະ. ແຕ່ວ່າທາງຝັ່ງລາວເຮົາກະນີ້ແບບຊີ້ເນາະພີ່ນ້ອງເນາະ ກະມີຢູ່ບ່ອນຈະເລີນພີ່ນ້ອງ ແຕ່ກະສ່ວນຫຼາຍເພິ່ນກະເຮັດໄຮ່ເຮັດນາຫັ້ນແຫຼະ ຢູ່ທາງຝັ່ງລາວເນາະ ເພາະວ່າມັນເປັນຕົ້ນກຳເນີດຕັ້ງແຕ່ສະໄໝແຕ່ກີ້ແລ້ວ ເຂົາກະຍັງບໍ່ທັນໄດ້ປະໄດ້ຖິ້ມໄຮ່ນາຕາກ້າເນາະພີ່ນ້ອງເນາະ. ບາງຄົນກໍວ່າຢອດເອົາ ແຕ່ວ່ານາສາວໄທຫັ້ນດຳເອົາຄືເກົ່ານະພີ່ນ້ອງ ເພາະວ່ານາສາວໄທຫັ້ນບໍ່ງາມ ຢອດກະຫຍ້າຫຼາຍເດີພີ່ນ້ອງເດີ. ຜູ້ໃດທີ່ວ່າແນະນຳສາວໄທມາ ສາວໄທກະກາບຂອບໃຈເນາະ. ດຽວຊິເກັບເອົາຄຳແນະນຳຂອງພີ່ນ້ອງ FC ນະ ໄປດັດແປງ ໄປແກ້ໄຂເນາະພີ່ນ້ອງເນາະ ແລ້ວກໍໄປນຳໃຊ້ໃນຊີວິດປະຈຳວັນ ໃຫ້ມັນໄດ້ຜົນຫຼາຍທີ່ສຸດເນາະພີ່ນ້ອງເນາະ. ບາງຢ່າງທີ່ສາວໄທບໍ່ຮູ້ໄປ ພີ່ນ້ອງ FC ກະຄອຍຄອມເມັນບອກສາວໄທມາຕະຫຼອດໆເນາະ. ສາວໄທກະບໍ່ໄດ້ເປັນນ້ຳເຕັມແກ້ວເນາະ ຜູ້ໃດແນະນຳມາສາວໄທແຮ່ງຍິນດີ ຜູ້ໃດຕິຊົມມາສາວໄທແຮ່ງມັກນະພີ່ນ້ອງເນາະ. ຕິຊົມມາໄດ້ເລີຍພີ່ນ້ອງ. ໃກ້ຫ້ອງນ້ຳແດ່ໜ້ອຍໜຶ່ງເນາະ. ອູ້ຍ ຫຍຸບອີກແລ້ວ ແດດຫຍຸບອີກແລ້ວພີ່ນ້ອງ ຝົນຊິຕົກອີກແລ້ວບັດນີ້. ອູ້ຍ ສຳລັບຄລິບນີ້ສາວໄທຊິໄດ້ຈາກລາພີ່ນ້ອງ FC ໄປກ່ອນເລີຍເດີພີ່ນ້ອງເດີເນາະ. ໄປຫາເກັບເຄື່ອງເອົາສັດເຂົ້າອີກແລ້ວ ຮຸບໄປຮຸບມານະພີ່ນ້ອງເນາະ. ສຳລັບຄລິບນີ້ສາວໄທຊິພໍສ່ຳນີ້ກ່ອນເລີຍພີ່ນ້ອງເດີ ປິດຄລິບສາກ່ອນເນາະ. ຢ່າລືມຕິດຕາມສາວໄທນີ້ເດີ ໃນຄລິບຕອນຕໍ່ໄປ EP ຕໍ່ໄປເນາະ. ຍັງເປັນໄຂ້ ຍັງເຈັບຄໍຢູ່ພີ່ນ້ອງ ຖ້າຕິດຕາມວ່າສາວໄທຊິໄປຖ່າຍຄລິບທາງໃດ ຊິໄປເລາະຊື້ຫຍັງ ຊິໄປຕະຫຼາດຕະລີຫຼືບໍ່ເນາະ ຫຼືວ່າໄປບ່ອນໃດ ພາໄປພົບໃຜ ກະຢ່າລືມນະພີ່ນ້ອງເນາະ ຕິດຕາມສາວໄທແດ່ເນາະ. ກະຂອບໃຈຫຼາຍໆ ຜູ້ທີ່ເບິ່ງຈົນຈົບຄລິບເນາະ. ບາຍບາຍພີ່ນ້ອງ ມື້ໜ້າພໍ້ກັນໃໝ່ເດີພີ່ນ້ອງເດີ ເຈັບຄໍເດີ.